ໂອເຄ ສະບາຍດີໝູ່ເພື່ອນໝົດທຸກຄົນ. ມື້ນີ້ກໍບໍ່ມີຫຍັງເນາະ ຈະມາສອນກ່ຽວກັບພາສາຫວຽດ ຫຼືວ່າກ່ຽວກັບພາສາຫວຽດ ກ່ຽວກັບອັນເວລາເດີ ກ່ຽວກັບໂມງເວລາ ໃຫ້ເຮົາເຂົ້າໃຈໄປນຳກັນ. ມີບາງນ້ອງກໍຍັງບໍ່ເຂົ້າໃຈເນາະ ບາງນ້ອງກໍເຂົ້າໃຈແລ້ວ. ຜູ້ໃດບໍ່ໄດ້ເຂົ້າໃຈກໍມາເບິ່ງນຳກັນ ທຳຄວາມເຂົ້າໃຈໄປນຳກັນເດີ. ໂອເຄ ເຂົ້າບົດຮຽນເລີຍເນາະ. ໂອເຄ ມາເບິ່ງ ຈະແຕ່ງເປັນຢູ່ສະໄລແລ້ວເນາະ ແລ້ວເຮົາຈະມາເບິ່ງໄປນຳກັນເລີຍ. Hot weather ໂອເຄ ຮຽນກ່ຽວກັບໂມງ ຫຼືວ່າເວລາຫັ້ນແຫຼະ. Hot weather Hot weather ໂອເຄ Hot weather ໂອເຄ ບັດນີ້ເຮົາຈະໄປເຂົ້າກ່ຽວກັບບົດຮຽນເລີຍເນາະ. ໂອເຄ ນີ້ 1 giờ 1 giờ ໂອເຄ 1 giờ 1 ໂມງ ໂອເຄ 1 giờ 1 ໂມງ 2 giờ 2 ໂມງ 2 giờ 2 ໂມງ ໂອເຄ 3 giờ 3 ໂມງ ໂອເຄ 3 giờ 3 ໂມງ 4 giờ 4 ໂມງ ໂອເຄ 4 giờ 4 ໂມງ. ກໍຈະໄລ່ຕາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄປເລີຍເນາະ. ຕໍ່ໄປກໍຈະເປັນ 5 giờ 6 giờ ໂອເຄ ໄດ້ເປັນ 5 ໂມງ 6 ໂມງໄປເລີຍເນາະ. ໂອເຄ ມາຮອດ 12 ໂມງ 12 giờ 12 giờ ໂອເຄ 12 giờ 12 ໂມງເນາະ. ໂອເຄ ຈະມາອ່ານອີກເທື່ອໜຶ່ງໃຫ້ເຮົາຟັງເທື່ອທີສອງເນາະ. 1 giờ 1 giờ 1 ໂມງ 2 giờ 2 giờ 2 ໂມງ 3 giờ 3 giờ 3 ໂມງ 4 giờ 4 giờ 4 ໂມງ. ໂອເຄ ແຕ່ໃຫ້ພວກນ້ອງ ຫຼືວ່າພວກເພື່ອນທຳຄວາມເຂົ້າໃຈເນາະ ຫ້າ ຫ້າ ຫົກ ເຈັດ ແປດ ເກົ້າ 10 ລຽນຕາມນີ້ເລີຍເນາະ. ຜູ້ໃດຍັງບໍ່ໄດ້ອັນນັບເລກ ຍັງບໍ່ໄດ້ ຈະໄປເບິ່ງອັນຄລິບເກົ່າ ອ້າຍກໍໄດ້ເອົາລົງນັບເລກຢູ່ກ່ອນແລ້ວເນາະ. ໂອເຄ 12 giờ 12 giờ 12 ໂມງ. ໂອເຄ ໄປເບິ່ງໜ້າໃໝ່ເລີຍເດີ. ອັນໃດຟັງບໍ່ທັນກໍຍ້ອນຫຼັງໄປເບິ່ງເດີ. ໂອເຄ ໂອເຄ ຈະມາສອນໂມງນີ້ເນາະ 1 ໂມງຕົງ ຫຼືວ່າ 1 ໂມງອັນ 00 ນັ້ນເນາະ. 1 giờ đúng 1 giờ đúng ໂອເຄ 1 giờ đúng 1 ໂມງ 1 ໂມງ ຫຼືວ່າ 1 ໂມງຕົງ 1 ໂມງ 00 ຫັ້ນແຫຼະ. 1 giờ đúng ໂອເຄ ສົມມຸດວ່າ ຕົວຢ່າງວ່າ 1 ໂມງ 1 ໂມງບ່າຍ 5 ຫຼືວ່າ 1 ໂມງ 5 ນາທີ 1 ໂມງ 2-3 ນາທີເນາະ. ອັນນີ້ຈະຍົກຕົວຢ່າງມາ 1 ໂມງບ່າຍ 5 ນາທີເນາະ 1 ໂມງ 1 ໂມງ 5 ນາທີ ເຂົາຈະເອີ້ນວ່າ 1 giờ 5 phút 1 giờ 5 phút ໂອເຄ 1 giờ 5 phút 1 ໂມງ 1 ໂມງ 5 ນາທີ. ໂອເຄ ບັດນີ້ມາເບິ່ງອັນ 1 ໂມງເຄິ່ງເນາະ ຈະເວົ້າແນວໃດເນາະ. ໂອເຄ ເຂົາຈະເວົ້າຕາມໂຕ ອັນທີໜຶ່ງຈະເວົ້າຕາມໂຕເລີຍເນາະ 1 giờ 30 phút 1 giờ 30 phút ໂອເຄ 1 ໂມງ 30 ນາທີ. ໂອເຄ ແລ້ວຈະມີຕົວໜຶ່ງເຂົາຈະເອີ້ນວ່າ một ໂອເຄ ອັນນີ້ຂຽນຜິດໜ້ອຍໜຶ່ງເນາະ. ໂອເຄ ຂໍໂທດຫຼາຍໆເດີ ລືມອັນນີ້ໜ້ອຍໜຶ່ງເດີ. ໂອເຄ 1 giờ rưỡi 1 giờ rưỡi 1 ໂມງເຄິ່ງເນາະ. 1 giờ rưỡi 1 ໂມງເຄິ່ງຄືກັນເນາະ. ອັນນີ້ຈະເປັນ 1 ໂມງ 30 ນາທີ ກໍແມ່ນ ຄວາມໝາຍມັນກໍຄືກັນ ແຕ່ວ່າມັນຈະເວົ້າແຕກຕ່າງກັນໜ້ອຍໜຶ່ງເນາະ. 1 giờ rưỡi 1 ໂມງເຄິ່ງ. ໂອເຄ 1 giờ rưỡi 1 ໂມງເຄິ່ງ. ໂອເຄ ບັດນີ້ຈະມາເບິ່ງວ່າ 1 ໂມງ 52 ນາທີ. ໂອເຄ 2 giờ kém 8 phút 2 giờ kém 8 phút ໂອເຄ 2 ໂມງຍັງ 8 ແມ່ນບໍ່? 2 ໂມງ 1 ໂມງ 52 ນາທີເນາະ ມັນກໍເທົ່າກັບ 2 ໂມງຍັງ 8 ນາທີ. ໂອເຄ ຈະເວົ້າແນວນີ້ເນາະ 2 giờ kém 8 phút. ຫຼືວ່າຈະເວົ້າຕາມໂຕເລີຍກໍໄດ້ວ່າ 1 giờ 52 phút ກໍໄດ້ເນາະ. ໂອເຄ ຈະມາອ່ານເທື່ອໜຶ່ງ ຈະມາອ່ານຄຳໜຶ່ງ ແຖວໜຶ່ງສອງເທື່ອໃຫ້ພວກເພື່ອນ ຫຼືວ່າພວກໝູ່ຟັງນຳກັນເນາະ. ໂອເຄ 1 giờ đúng, 1 giờ đúng, 1 ໂມງ 1 ໂມງຕົງເນາະ. 1 giờ 5 phút, 1 ໂມງ 5 ນາທີ. 1 giờ 5 phút, 1 ໂມງ 5 ນາທີ. 1 giờ 30 phút, 1 ໂມງ 30 ນາທີ. ໂອເຄ 1 giờ rưỡi, 1 giờ rưỡi. ໂອເຄ 1 ໂມງເຄິ່ງ ຫຼືວ່າຄວາມໝາຍມັນຄືກັນ ແຕ່ເວົ້າຈະແຕກຕ່າງກັນໜ້ອຍໜຶ່ງເນາະ. ໂອເຄ ພາສາລາວກໍແຕກຕ່າງກັນ ພາສາຫວຽດກໍແຕກຕ່າງກັນ. ໂອເຄ 1 giờ rưỡi. ໂອເຄ 1 ໂມງ 52 ນາທີ. ຄວາມໝາຍມັນກໍຄື 2 ໂມງຍັງ 8 ເນາະ. ເຮົາຈະມາເວົ້າອັນ 2 ໂມງຍັງ 8 2 ໂມງຍັງ 8 ເລີຍເນາະ. ໂອເຄ 2 giờ kém 8 phút. ໂອເຄ 2 giờ 8 ໂອເຄ ຂໍໂທດຫຼາຍເດີ້ 2 giờ kém 8 phút. ໂອເຄ 2 giờ kém 8 phút ຫຼືວ່າຈະເວົ້າຕາມໂຕ ອັນ 1 ໂມງ 52 ນີ້ຈະເວົ້າຕາມໂຕວ່າ 1 giờ 52 phút ກໍໄດ້ຄືກັນເນາະ. ເວົ້າຕາມໂຕເລີຍກໍໄດ້ເນາະ. ໂອເຄ ພວກເຮົາກໍທຳຄວາມເຂົ້າໃຈເນາະ. ອັນໃດບໍ່ເຂົ້າໃຈນີ້ກໍໄປເບິ່ງອັນຕາມຫຼັງເດີ້ ຍ້ອນຫຼັງໄປເບິ່ງເດີ້. ໂອເຄ ກ່ອນອື່ນມັນກໍຂອບໃຈພວກເພື່ອນໝົດທຸກຄົນເນາະ ທີ່ເຂົ້າມາເບິ່ງ ແລະ ໃຫ້ກຳລັງໃຈ ກົດໄລ ກົດ Subscribe ໃຫ້ແດ່ເດີ້. ອັນໃດບໍ່ເຂົ້າໃຈກໍຄອມເມັນຖາມມາເລີຍ. ອັນໃດຢາກໃຫ້ອັນອ້າຍສອນ ໃຫ້ອ້າຍສອນອີກ ອັນໃດກໍຄອມເມັນມາ. ໂອເຄ ຢາກໄດ້ອັນໃດ ຢາກເຂົ້າໃຈອັນໃດກໍຄອມເມັນມາ. ຂອບໃຈຫຼາຍໆ ໝູ່ເພື່ອນໝົດທຸກຄົນ.